deserve more than that. Another aeroplane, another sunny place. I'm lucky, I know, but I wanna go home. I got to go home. ພໍ່ອາວ ພໍ່ອາວຢູ່ບໍ່? ພໍ່ອາວ ສະບາຍດີປ້າ. ພໍ່ອາວຢູ່ບໍ່? ສະບາຍດີ. ພໍ່ອາວບໍ່ຢູ່ ພໍ່ອາວເຈົ້າໄປວຽກ. ໂອ້ ໂມງໃດຊິມາເນາະ? ພຸ້ນລະ ມື້ແລງພຸ້ນລະ. ແມ່ນຫຼານມາແຕ່ບ້ານນອກຫວາ? ແມ່ນແລ້ວ. ລາວຊິມາຮຽນໜັງສື. ໂດຍ ເຊີນຫຼານເຂົ້າໄປພັກຜ່ອນຢູ່ໃນກ່ອນ. ເຈົ້າ ຂອບໃຈ. ກາເຟອາຈານ. ຂອບໃຈ ຂອບໃຈ. ມື້ນີ້ມີນັກຮຽນໄປແຈກໃບປິວຫຼາຍບໍ່? ໂດຍ ກໍຫຼາຍຢູ່ ປະມານ 12 ຄົນນີ້ແຫຼະອາຈານ. ແລະເອກະສານທີ່ອ້າຍຝາກໄປເຊັນຢູ່ກະຊວງໄດ້ແລ້ວບໍ່? ຊ່ວງນີ້ວຽກຫຼາຍນະອາຈານ ລືມຊ້ຳ. ດຽວຊັ້ນຊິເອົາໄປສົ່ງໃຫ້ຕອນປະມານ 10 ໂມງເດີ. ຄັນຊັ້ນມື້ນີ້ກໍເລັ່ງໆອ້າຍແດ່ເດີ. ໂດຍ ໂດຍ. ເປັນຈັ່ງໃດອາຈານ ໄປເຕະບານມື້ວານນີ້ ຊະນະຢູ່ຫວາ? ໂອ້ ຄັກເລີຍ ເຕະຊະນະກັບເຈົ້າ 3-0 ພຸ້ນນະ. ໂອ້ຍ ຄືຊິມ່ວນເນາະ. ໂອ້ ອັດແຂ່ງກັນ ອັດຂາກັນຢ່າງໃຫຍ່ແຫຼະ. ອາຈານກໍຢ່າຮຶກເຫີມຫຼາຍ ພັກຜ່ອນແດ່. ໂອ້ຍ ເນາະ ກໍຢ່າເວົ້າບາບອ້າຍຫຼາຍ ອ້າຍກໍຍັງຟິດຢູ່. ສະບາຍດີ ມີຫຍັງໃຫ້ຊ່ວຍບໍ່ເນາະ? ເຈົ້າ. ໂອ້ຍ ເປັນຈັ່ງໃດ ມາຢູ່ໃນເມືອງໃນນານີ້? ກະແປກຫູແປກຕາເດ້ອ້າວ ບໍ່ໄດ້ມາດົນແລ້ວກະຮູ້ສຶກວ່າປ່ຽນໄປຫຼາຍ. ອົດທົນເອົາເດ້ ມັນກະທຳມະດາລະຫຼານເອີຍ ແນວບ້ານເມືອງມັນມີການປ່ຽນແປງ ຊຸມື້ນີ້ມັນກະມີຫຼາຍຢ່າງທີ່ປ່ຽນແປງເນາະ. ແລ້ວມາໃນເມືອງນີ້ຢາກຮຽນອີ່ສັງ ການບໍລິການບໍ່ ຫຼືວ່າການເງິນນີ້? ກະຕັ້ງໃຈໄວ້ວ່າຢາກຈະຮຽນໄອທີວ່າ ເພາະວ່າມັກເລື່ອງໄອທີຫຼາຍ. ແລ້ວມາຢູ່ໃນເມືອງນີ້ຢາກເຮັດວຽກອີ່ສັງດຽວນີ້? ກະວ່າຊິນັ້ນ ກໍ່ສ້າງຊັ້ນດອກ. ໂອ້ ກໍ່ສ້າງບໍ? ໂດຍ ວ່າຢູ່ບ້ານກະເຮັດເປັນແຕ່ກໍ່ສ້າງຫັ້ນແຫຼະ ສ່ວນຫຼາຍກະເຮັດນາແດ່ຫຍັງນະ. ແລ້ວພວກສ້ອມແປງລົດເດ ບໍ່ສົນໃຈບໍ? ກະສົນໃຈຢູ່ ແຕ່ວ່າຫຼານແປງເປັນແຕ່ລົດຖີບກໍ. ໂອ້ ຄັນຊັ້ນກະຕາມໃຈຫຼານກໍແລ້ວກັນເດີ ດຽວອ້າວຊິໄປວຽກກ່ອນ. ເຈົ້າ ເຈົ້າ ໂຊກດີອ້າວ. ໂອ້ ໄປສະໝັກກໍ່ສ້າງບໍ່ນີ້? ສະບາຍດີອ້າຍ. ສະບາຍດີ. ຢາກໄດ້ກຳມະກອນອີກບໍ່? ເອີ ກະຕ້ອງການຢູ່. ໂຕເຮັດຫຍັງ ເຮັດເປັນແນວໃດ? ອໍ ກະປະສົມປູນເປັນຢ່າງດຽວ. ເອີ ກະໄດ້ຢູ່. ມື້ອື່ນກະລອງມາເຮັດວຽກກ່ອນເນາະ. ອໍ ໂດຍ ໂດຍ ຂອບໃຈອ້າຍ. ສະບາຍດີອ້າຍ. ສະບາຍດີ. ເຈົ້າ. ມາເຮັດວຽກລະຫວາ? ກະລອງເຮັດນຳເພິ່ນເດີ. ໂອເຄ. ມານີ້ເວີຍ. ໂອ້ຍ ມີຫຍັງອ້າຍ? ກະອັນນີ້ວ່າ ເຮົາຄິດວ່າໂຕຫັ້ນເຮັດວຽກນີ້ຊົນຊິບໍ່ໄດ້ດອກ ໂຕໄປເຮັດວຽກໃໝ່ຊະ. ໂອ້ ເປັນຫຍັງ? ເຮົາຈະເອົາເງິນໃຫ້ນະ ໂຕກະເຮັດວຽກແບບ ເຮົາເບິ່ງນີ້ນະ ມັນອາດຈະເປັນໄປບໍ່ໄດ້ ໂຕກະຍັງນ້ອຍຢູ່ນະ. ໂອ້ ສະບາຍດີອ້າຍ. ໂອ້ ສະບາຍດີ. ເຈົ້າ ນ້ອງຢາກສະໝັກວຽກ ມີຕຳແໜ່ງວ່າງບໍ່? ອໍ ມີ ເຊີນນັ່ງ. ເຈົ້າເຄີຍເສີບຢູ່ໃສມາກ່ອນບໍ່? ນ້ອງບໍ່ເຄີຍເສີບນະ ມີແຕ່ເຄີຍເຮັດນາມາກ່ອນ. ເອົາຈັ່ງຊັ້ນ ອ້າຍຊິຮັບເຈົ້າເອົາໄວ້ກ່ອນ ແລ້ວບາດທ້າວສັກຫັ້ນອອກຈາກວຽກແລ້ວ ອ້າຍຈະໃຫ້ເຈົ້າມາເສີບແທນ. ອໍ ໂດຍ ໄດ້ອ້າຍ. ແຕ່ວ່າເດືອນທຳອິດນີ້ ອ້າຍຊິໃຫ້ເຈົ້າລ້າງຈານກ່ອນ ຊິເຮັດໄດ້ບໍ່? ໂດຍ ໂດຍ ໄດ້ຢູ່ອ້າຍ. ຄັນຊັ້ນກໍດີ ຄັນຊັ້ນເຈົ້າໄດ້ວຽກແລ້ວ. ຂອບໃຈອ້າຍ.